ສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະທາງພໍ່ບ້ານພາເລາະລະໄດ້ພາທ່ານຜູ້ຊົມເນາະ ມາເບິ່ງ ມາທ່ຽວ ມາຊົມ ຖືວ່າວັດເນາະ ວັດບ້ານຄົກເຫັດ ວັດບ້ານຄົກເຫັດ ເມືອງທ່າແຂກ ແຂວງຄຳມ່ວນ ຫ່າງອອກຈາກເມືອງທ່າແຂກ ແຂວງຄຳມ່ວນ ອອກມາລະປະມານເມືອງ 10 ປາຍຫຼັກເນາະ 10 ປາຍໂລ. ລະມາເກັບພາບບັນຍາກາດວ່າຊິມາເບິ່ງເພິ່ນມີການກໍ່ສ້າງເນາະ ເດ້ ເພິ່ນມີການກໍ່ສ້າງອັນນະ ກຸຕິ ກຸຕິ ຖືວ່າໂຕເກົ່າມັນນີ້ມັນກໍເປັນອັນນັ້ນເດີ ກຸຕິເຮັດໂດຍໄມ້. ແນວນີ້ນະ ເຮັດໂດຍໄມ້ ກໍຫຼາຍຟ້າຫຼາຍປີໄປແລ້ວ ມັນກໍປວກຂຶ້ນ ທາງໃນມັນກະໂດກໝົດລະ ຟ້າຝົນມາກະຮົ່ວ ເພິ່ນມຸງດ້ວຍສັງກະສີ. ຟ້າຝົນຕົກມາກະຮົ່ວ ກະຢູ່ກະນອນກະບໍ່ຢາກໄດ້ຫັ້ນແຫຼະ ຝົນຮົ່ວເນາະ. ເພິ່ນກະໄດ້ມີຈິດໃຈຢາກເຮັດຢາກສ້າງ ເພິ່ນກະໄດ້ເຮັດໄດ້ສ້າງມາສ່ຳນີ້ແລ້ວ ຖືວ່າໄດ້ເທຄານ ເທຄານນີ້ກະສະເພາະຄານເທິງ ສະເພາະຄານເທິງນີ້ລະມັນ 27 ເນາະ 27 ລ້ານປາຍລະ 27 ລ້ານປາຍກີບ. ຍັງຂາດເຂີນທຶນຮອນຢູ່ ແລ້ວກໍໄດ້ໂຈະ ກໍຖືບໍ່ສຳເລັດ. ເງິນ 27 ລ້ານນັ້ນ ເພິ່ນກໍໄດ້ມາຈາກ ເກັບກຳເອົາຈາກອອກຕົນຍາດໂຍມເນາະ ມາທຳບຸນທຳກຸສົນ ບຸນນີ້ລະ ບຸນຫໍ່ເຂົ້າເດີ ເດືອນ 9 ເດືອນ 10 ເນາະ ແລ້ວກໍເພິ່ນມາອຸປະໂມທະນາ ປະກອບສ່ວນ ກໍໄດ້ສ່ຳນັ້ນແຫຼະທ່ານຜູ້ຊົມເອີຍ. ແຕ່ປັດຈຸບັນນີ້ແລ້ວກໍບໍ່ທັນໄດ້ແລ້ວ ແຕ່ວ່າເງິນທອງດັ່ງກ່າວຫັ້ນແລ້ວກໍໝົດແລ້ວ. ຖ້າວ່າຜູ້ໃດ ຜູ້ໃຫຍ່ໃຈບຸນເນາະ ຢູ່ພາຍໃນ ຫຼື ຕ່າງປະເທດ ຫາກວ່າມີແນວຄິດເນາະ ຢາກສ້າງສາວັດວາອາຮາມ ຢາກທຳບຸນທຳກຸສົນເນາະ ແລ້ວກໍຕິດຕໍ່ມາເດີ ຜູ້ລະເລັກຜູ້ລະນ້ອຍ ຜູ້ຫ້າຜູ້ 10 ມາປະກອບສ່ວນສ້າງກຸຕິຂອງຄູບາບຸນເຕີມນີ້ເນາະ. ຄູບາບຸນເຕີມນີ້ເພິ່ນກໍຍັງນ້ອຍໜຸ່ມ ເພິ່ນຍັງນ້ອຍໜຸ່ມ ອາຍຸກໍປະມານເມືອງ 18 19 ຫຼື 20 ນີ້ລະເນາະ ອາຍຸເພິ່ນເນາະ ຊິຢູ່ລາວໆໝ່ອງນີ້ລະ ໝ່ອງນີ້ລະ. ແຕ່ໂຕເກົ່າມັນກະໂດກແລ້ວ ຝົນກະຮົ່ວ ປວກກະກິນ ເພິ່ນຈະຢາກສ້າງກຸຕິຫຼັງໃໝ່ນີ້ກະເຮັດດ້ວຍປູນຫັ້ນແຫຼະເນາະ. ຄາດວ່າມຸງນີ້ກະຊິເຮັດໂຄງເຫຼັກ ເພາະວ່າຄັນເຮັດໂຄງໄມ້ມັນກະ ປວກມັນກະຊິຂຶ້ນມາກິນອີກ ທ່ານຜູ້ຊົມເອີຍ. ຈັ່ງຊັ້ນລະຂໍຮຽກຮ້ອງເຖິງສັງຄົມເນາະ ຜູ້ຢູ່ໃກ້ຫຼືຢູ່ໄກ ເຫັນແລ້ວກໍຢາກໃຫ້ຊ່ວຍເຫຼືອແດ່ເນາະ ທາງນີ້ລະ ທາງພຸດທະສາສະໜາລະ ຢ່າຕົກເຕື້ອຍ. ເລື່ອງປະຊາຊົນບ້ານຄົກເຫັດນີ້ ມັນກໍເປັນບ້ານບໍ່ໃຫຍ່ ມັນຫ່າງໄກຕົວເມືອງ ລາຍຮັບກະບໍ່ມີຫັ້ນແຫຼະເນາະ ເຊື່ອແລ້ວກໍລາຍຮັບຂອງເພິ່ນກໍບໍ່ໄດ້ຄ້າໄດ້ຂາຍຫຍັງ ມີແຕ່ເຮັດໄຮ່ເຮັດນາ ອາຊີບຫຼັກໆເພິ່ນກໍແມ່ນເຮັດນາເດີ ອາຊີບຫຼັກໆຂອງບ້ານ ອັນນີ້ລະ ບ້ານອັນນີ້ລະເນາະ ບ້ານຄົກເຫັດນີ້ລະ ກໍຖືວ່າເພິ່ນກໍອາຊີບເພິ່ນກໍເຮັດໄຮ່ເຮັດນາ. ກະພວກໜຸ່ມນ້ອຍນັ້ນກໍໄດ້ໄປເຮັດລາເຮັດການ ກະພໍໄດ້ແຕ່ຢູ່ກິນໃນຄອບຄົວຫັ້ນແຫຼະ ເຮັດການຢູ່ໂຮງງານເກືອກາລີນີ້ລະເນາະ ກະຊິຫຼາຍປານໃດ ເພິ່ນໃຫ້ກະໄດ້. ຈັ່ງຊັ້ນລະ ທັງຂາດເຂີນທຶນຮອນ ຂໍຮຽກຮ້ອງເຖິງພໍ່ແມ່ປະຊາຊົນ FC ພາຍໃນ ຫຼື ຕ່າງປະເທດເນາະ ຖ້າວ່າຮູ້ເຫັນແລ້ວກໍຢາກໃຫ້ຊົດໃຫ້ຊ່ວຍ ຜູ້ຫ້າຜູ້ 10 ຊິໄດ້ຈົດຊື່ລົງສຽງ ເປັນພະລະກຸສົນຂອງທ່ານ ໃຫ້ບຸນນີ້ໄປຄ້ຳໄປຊູ. ເອົາ ຄັນເຫັນແລ້ວລະກະ ຕິດຕໍ່ສອບຖາມມາ ຊິມາດ້ວຍຕົນເອງກໍໄດ້ ມາຕົນເອງ ມາຮອດແຂວງຄຳມ່ວນແລ້ວ ຜູ້ໃດບໍ່ເຄີຍມາເນາະ ແລ້ວກໍຕິດຕໍ່ມາ ພໍ່ບ້ານພາເລາະຊິໄປຮັບ ມາເບິ່ງມາອັນນັ້ນດ້ວຍຕາຕົວເອງເນາະ. ອັນນີ້ແຫຼະເດີ ນີ້ຄືວ່າຝາກຸຕິຫຼັງເກົ່ານັ້ນນະ ມັນເປັນໄມ້ ແລ້ວປວກກິນໝົດແລ້ວ ໂພ ສັງກະສີກໍຂາດກຸດໝົດແລ້ວ ຝົນຕົກມາມັນກໍຮົ່ວ. ຈັ່ງຊັ້ນ ຄວາມຈຳເປັນຂອງເພິ່ນລະຄືແນວນັ້ນ ຢາກເຮັດຫຼັງໃໝ່ກະຂາດເຂີນທຶນຮອນ ເຫື່ອແຮງຂອງພໍ່ແມ່ປະຊາຊົນຊາວບ້ານນີ້ກະ ເພິ່ນກະຄືວ່າລະ ບ້ານບໍ່ກວ້າງບໍ່ຂວາງ ກະພໍໄດ້ແຕ່ສ່ຳນີ້ເນາະ. ເອົາ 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 ຂໍເຊີນຊວນບັນດາຊາວພຸດທັງຫຼາຍເນາະ. ອັນນີ້ລະເປັນຫໍກອງຂອງເພິ່ນ ຫໍກອງນີ້ກໍຖືວ່າສຳເລັດແລ້ວເນາະ. ຫໍກອງເພິ່ນກໍໄດ້ກໍ່ສ້າງມາຫຼາຍຟ້າຫຼາຍປີແລ້ວ ກໍຍ້ອນວ່າເຫື່ອແຮງຂອງອອກຕົນຍາດໂຍມແດ່ ແລະ ຂອງວ່າພໍ່ແມ່ປະຊາຊົນເນາະ ຢູ່ພາຍໃນ ຫຼື ຕ່າງປະເທດ ໄລຍະຜ່ານມາ ເພິ່ນກໍໄດ້ຊ່ວຍຊູ ຝາກເງິນຝາກທອງມາເຮັດມາສ້າງ ກໍຖືວ່າແລ້ວແລ້ວ ອັນຫໍກອງນີ້ເນາະ. ອາຮາມຫັ້ນກະຖືວ່າແລ້ວແລ້ວ ມີບ່ອນນັ່ງບ່ອນເຊົາ ໄດ້ເຮັດບຸນສິນກິນທານ. ນີ້ທ່ານຜູ້ຊົມ ອາຮາມເພິ່ນກໍເປັນຄືແນວນີ້ ວັດນີ້ກະ ອັນນີ້ລະທາງຂຶ້ນ ເພິ່ນເຮັດຮູບພະຍານາກເນາະ. ທາງຂຶ້ນຫໍກອງ ອັນນີ້ເພິ່ນເຮັດອັນພະຍານາກເນາະ ເປັນຄູ່ເດີ. ພະຍານາກນີ້ມີຫ້າຫົວເນາະ ໜຶ່ງ ສອງ ສາມ ສີ່ ຫ້າ ພະຍານາກຫ້າຫົວ. ຖືວ່າເພິ່ນເຮັດຢູ່ກະທາງຂຶ້ນຫໍກອງ. ກໍຖືວ່າການກໍ່ສ້າງຫໍກອງກໍທີ່ຮຽບຮ້ອຍ. ອັນນີ້ກໍຄືວ່າອາຮາມໃຫຍ່ ອາຮາມໃຫຍ່ ເພິ່ນກໍໄດ້ເຮັດໄດ້ສ້າງມາແລ້ວເນາະ ກໍຖືວ່າໄດ້ມີບ່ອນພັກບ່ອນເຊົາ ບ່ອນນັ່ງທຳບຸນທຳກຸສົນຢູ່. ອັນນີ້ກໍຄືວ່າສິມເນາະ ຄືວ່າສິມ ລາວເຮົາຮ້ອງວ່າສິມ ພະພຸດທະຮູບ ທີ່ວ່າຄູ່ບ້ານຄູ່ເມືອງ ພວກເຮັດນີ້ກໍໄດ້ບັນຈຸຢູ່ຫັ້ນເນາະ. ຄັນຕ່າງປະເທດລະເພິ່ນວ່າຫຍັງເນາະ ເພິ່ນວ່າເຈດີບໍ ເຈດີເນາະ ສິມເນາະ. ຄືຜ່ານມາພໍ່ບ້ານພໍ່ເລາະເວົ້າວ່າໂບດ ໂບດ ໂບດນີ້ລະມັນເປັນຂອງອັນນັ້ນເນາະ ມັນເປັນສາສະໜາອັນພະເຢຊູພຸ້ນເນາະ ສາສະໜາພະເຢຊູ ສາສະໜາຄາໂຕລິກ. ກໍຊິແມ່ນເຈດີຫັ້ນລະເນາະ ເຈດີຫັ້ນລະ. ມັນ ລາວເຮົາຮ້ອງລະມັນສິມ ຖືວ່າເພິ່ນໄດ້ກໍ່ສ້າງເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຄືວ່າອາຮາມໃຫຍ່ເພິ່ນ ກໍເປັນຄືຈັ່ງຊີ້ລະ. ໃຫ້ຄັກແທ້ກໍບໍ່ຄັກລະທ່ານຜູ້ຊົມເບິ່ງ. ອັນເດ ສັງກະສີບ່ອນນັ້ນກໍຮົ່ວ ເຫັນບໍ່ຫາ ປ້ອງເປິງຢູ່ຫາ. ອາດຈັກຢາກເຮັດແນວໃດເພິ່ນກໍເດ້ ແຕ່ວ່າກໍຍັງບໍ່ໄດ້ສົມບູນແບບເນາະ ຄືຊິແມ່ນໄມ້ຕອກບໍ່ຕົກໃສ່ ແລ້ວກໍຮົ່ວ ເພດານກໍເພ. ຍັງເປັນອາຮາມນະກໍໄດ້. ນີ້ລະ ລອບໆທາງຂ້າງວັດຂ້າງວາເພິ່ນເນາະ ເພິ່ນກໍໄດ້ປູກຕົ້ນຕານເນາະ. ອັນນີ້ກໍນ້ຳສ້າງ ຖືວ່ານ້ຳສ້າງນ້ຳບໍ່ລະ ແຕ່ວ່າບ້ານເຮົານີ້ລະ ເພິ່ນຍັງບໍ່ໄດ້ມີນ້ຳປະປາ ບໍ່ໄດ້ມີນ້ຳບາດານເດີ. ເພິ່ນຍັງໃຊ້ນ້ຳບໍ່ນ້ຳສ້າງຢູ່. ເອົາໄດລົງ ເອົາໄດລົງແລ້ວກໍໂປ້ມຂຶ້ນໄປໃຊ້ ທ່ານຜູ້ຊົມ. ນີ້ລະ ອັນນີ້ມັນຄືວ່າເພິ່ນປູກຕົ້ນຕານໄວ້ແຕ່ສະໄໝດຶກດຳບັນພຸ້ນລະ ແຕ່ຄາວພໍ່ຄາວແມ່ ຄາວເຖົ້າແກ່ບູຮານພຸ້ນລະເນາະ. ມັນເປັນສວຍສົດງົດງາມເດີທ່ານຜູ້ຊົມເດີ ສູງຊັນພຸ້ນ. ແຫງນຄໍຕັ້ງ ທ່ານຜູ້ຊົມເອີຍ. ເອົາ ການມາຫຼິ້ນມາທ່ຽວເນາະ ມາຢ້ຽມມາຢາມຄູບາ ມາຢ້ຽມມາຢາມຄູບາບຸນເຕີມຢູ່ທີ່ວັດໂຄກເຫັດນີ້ ກະການຖ່າຍທຳທັງໝົດທັງມວນກໍຊິພໍປະມານນັ້ນລະ. ຈາກນີ້ໄປ ຂໍອະນຸຍາດນຳບັນດາ FC ເນາະ ພາຍໃນ ຫຼື ຕ່າງປະເທດ ຖ້າຮູ້ເຫັນຄລິບຂອງພະເລາະນີ້ແລ້ວ ກໍຂໍຝາກຂໍຝັງເນາະ ກົດໄລ ກົດແຊ ກົດກະດິ່ງຕິດຕາມ ໃຫ້ພໍ່ບ້ານພະເລາະເປັນກຳລັງໃຈ. ຄຳວ່າສະບາຍດີ ສະຫວັດດີ.